ສະບາຍດີເນາະ ສະບາຍດີຕອນເຊົ້າເດີທຸກຄົນເດີເນາະ. ມື້ນີ້ເນາະ ພໍ້ກັນຄືເກົ່າຄືເດີມ ເພີ່ມເຕີມຄືຄວາມແຊບເດີທຸກຄົນເດີ. ມື້ນີ້ມີເມນູເນາະ ອໍຂຽດນ້ອຍທຸກຄົນ ຂຽດຊາຍເນາະ ຂຽດຊາຍນ້ອຍ ແລ້ວກໍຂຽດນັ້ນ ຫຼາຍຢ່າງວ່າຊັ້ນຊະ ປະສົມກັນ ເຂົາເຈົ້າເອົາມາຂາຍເນາະ ຊື້ເນາະເຂົາເຈົ້າ ແລ້ວກໍມາລວກເນາະ ລວກແລ້ວກໍເອົາຂີ້ມັນອອກຄືຈັ່ງນີ້ທຸກຄົນ ເພາະວ່າຢ້ານມັນແຫຍ່ຫັ້ນນະ ມັນເປັນຂຽດນ້ອຍເນາະ. ນີ້ມາກໍຈັດການເລີຍທຸກຄົນ ຕຳໝາກພິກເນາະ ເຮົາກະກຽມໄວ້ເບິດແລ້ວເນາະ ຜັກໝີ່ສີຊອມກໍໄດ້ ນີ້ ໃສ່ໝາກພິກ ແລ້ວກໍໃສ່ໂຕນີ້ຂອງແຊບທຸກຄົນ ທີເດັດເນາະ ກໍຄືປາແດກທຸກຄົນ ປາແດກ ປາແດກກະຕຸກຫັ້ນແຫຼະທຸກຄົນເອີຍ. ນີ້ໃສ່ຜົງນົວໄປຈັກໜ່ອຍເນາະ ເພາະວ່າໃນປາແດກຫັ້ນມັນກໍນົວຢູ່ແລ້ວເນາະ ບໍ່ໃສ່ຫຼາຍ. ແລ້ວກໍຄົນໆໆ ໃຫ້ເຂົ້າກັນທຸກຄົນ ແລ້ວມາຄ້າງໄຟເລີຍທຸກຄົນ ມາຄ້າງໄຟ ຄົນໆໆ ທຸກຄົນ ແລ້ວກໍມາຕື່ມນ້ຳຈັກໜ່ອຍເນາະ ເພາະວ່າໃຫ້ມັນມີນ້ຳເອາະເຈາະແດ່ຈັກໜ່ອຍທຸກຄົນ. ນີ້ ຕື່ມນ້ຳໄປອີກ ແລ້ວກໍຖ້າມັນຟົດ ແລ້ວກໍຕຽມຜັກທຸກຄົນ ມີຜັກຊີເນາະ ຜັກຊີລາວ ແລ້ວກໍຜັກດັງຂົມ ແລ້ວກໍໝາກເດັ່ນ ເພິ່ນວ່າຢາກໃສ່ໝາກເດັ່ນນຳ ແລ້ວກໍຜັກບົ່ວເນາະ. ອໍ ໂຕນີ້ ອໍໃສ່ເຂົ້າເບືອເດີທຸກຄົນເດີ. ປົກກະຕິລະຊາຍເອງມັກອໍໃສ່ເຂົ້າເບືອ ເພາະວ່າເພິ່ນບໍ່ມັກເນາະ ກໍເລີຍວ່າອໍແບບນີ້ໃຫ້ເພິ່ນທຸກຄົນ. ເອົາໝາກເດັ່ນໃສ່ກ່ອນເນາະ ເພາະວ່າມັນຈະນານສຸກກວ່າຜັກເນາະ ຜັກມັນຊິຍຸບຫຼາຍແຮງໂພດວ່າຊັ້ນຊະ. ນີ້ກໍເອົາຜັກໃສ່ເດີທຸກຄົນ. ຜັກລັງຂົມເນາະ ອໍຂຽດ ອອມຂຽດທຸກຄົນເອີຍ. ແລ້ວກໍອັດໄວ້ທຸກຄົນ ປິດຝາໝໍ້ໄວ້ວ່າຊັ້ນຊະ ໃຫ້ມັນຟົດເນາະ. ນີ້ມາຄົນໆ ອີກທຸກຄົນ ມາໂຄເລໂຄເລອີກເນາະ ໃຫ້ມັນເຂົ້າກັນທຸກຄົນ. ຫອມໆ ເລີຍທຸກຄົນ ເພາະວ່າມີຜັກຊີລາວນຳເນາະ ໃສ່ຜັກຊີນີ້ຫອມໂລດ. ອໍຂຽດ ອໍປາເນາະ ໃສ່ ນີ້ທຸກຄົນ ຜັກຍຸບແລ້ວເນາະ. ນີ້ຊີມເບິ່ງບາດນີ້ ຊີມເບິ່ງ ນີ້ໄດ້ທີ່ແລ້ວທຸກຄົນ ລີບຮ້ອນເລີຍເນາະ ຕັກໃສ່ຈານເລີຍ. ນີ້ທຸກຄົນ ເມນູອໍຂຽດນ້ອຍເດີທຸກຄົນເດີ. ນີ້ ເອົາຂີ້ເອົາຫຍັງອອກພ້ອມເດີທຸກຄົນ ເພາະວ່າຢ້ານມັນແຫຍ່ເນາະ. ລະອຽດພ້ອມ ເຮັດລະອຽດ. ນີ້ທຸກຄົນມາກິນນຳກັນເດີເນາະ. ນີ້ກິນກັບພໍ່ບ້ານເພິ່ນ ຄຳເຂົ້າບັກໃຫຍ່ເນາະ ໂອ້ຍ ໃສ່ທຸກຄົນເອີຍ. ນີ້ກິນສອງຜົວເມຍ ລູກກໍໄປເຮືອນແມ່ໃຫຍ່ເນາະ ໄດ້ກິນສອງຜົວເມຍ. ນີ້ອໍຂຽດເນາະ ຈົບໄປເມນູຮອບເຊົ້າເຮົາເນາະ. ນີ້ມາກິນນຳກັນເດີທຸກຄົນເດີ ແຊບໆ ເລີຍ. ອາຫານບ້ານນາ ອໍຂຽດນ້ອຍ ໃສ່ຜັກດັງຂົມ.